ທີ່ມາຈາກພາຍໃນ ແລະ ຕ່າງປະເທດ ເພື່ອນຳພາເພິ່ນໃນການເຄື່ອນໄຫວໃຫ້ມັນຖືກຕ້ອງ ມັນຈົບມັນງາມເນາະ. ເວລາກົດເຈົ້າພາບມັນຈັ່ງບໍ່ສັບສົນອົນລະເວງ. ໃຜຫົວໜ້າ ຫົວໜ້າຂະແໜງຖະແຫຼງຂ່າວນະ ອາຈານພູທອນ ອາຈານໜ້ອຍເນາະ ອາຈານເກດ ອາຈານເກດຕະວັນນີ້ອາດຈະໄປເຮັດໜ້າທີ່ເນາະ. ອາຈານລີພອນ ອາຈານລີພອນຢູ່ໃກ້ຢູ່ບໍ່? ມາທາງພີ້ເດີ ອາຈານລີພອນເດີ ຫົວໜ້າກອງວິຊາການສື່. ຖ້າມາປີນີ້ບໍ່ທັນກໍໃຫ້ມາປີໜ້າ. ອັນນ່າ ໄດ້ຍິນຂ່າວວ່າຄວາຍເປັນຂອງອຸດອກ ຂໍຢືມກ່ອນເດີ ເອົາມາໄວ້ຢູ່ພີ້ ແລ້ວພິທີການຊິໄປສົ່ງຄືນດອກຄວາຍພວກເຈົ້າຫັ້ນ. ພັນປາຍ ຂໍຢືມແດ່ຄວາຍນະ. ມາຫຼາຍແຮງ ມາຈາກຫົວເມືອງ ມສ ໂພນສະຫວັນ ແລະ ມສ ສະຫວັນ ມສ ໂພນສິມ ມສ ເຂົາກາດ ມຕ ທາດອິງຮັງ ໃຫ້ມາລວມກັນຢູ່ພີ້ໝົດເດີລູກເດີ ພວກຟ້ອນ ຂະບວນຟ້ອນ. ກໍເຊີນຊວນພີ່ນ້ອງມາທ່ຽວຄັບ ງານບຸນພະທາດອີຮັງຄັບ ປີນີ້ຈັດໃຫຍ່ຄັບພີ່ນ້ອງຄັບ ແຂວງສະຫວັນນະເຂດເດີພີ່ນ້ອງເດີ. ນີ້ເບິ່ງເອົາຄັບ ສວຍງາມຄັບພີ່ນ້ອງຄັບ ສາວລາວຄັບພີ່ນ້ອງຄັບ. ບາຍບາຍທ່ານຜູ້ຊົມ.